ໂດຍ ສະບາຍດີ ສະບາຍດີ. ເຈົ້າເຄີຍຈົງໃຈໃສ່ເສື້ອຄູ່ກັບຄົນທີ່ເຈົ້າແອບຮັກບໍ່? ຜູ້ຊາຍຄົນນີ້ເປັນຜູ້ຊາຍທີ່ຂ້ອຍແອບຮັກມາດົນແລ້ວ. ສຳລັບຂ້ອຍ ແມ່ນໃຫ້ໝູ່ທ້ວງ ແລະ ເຍີ້ຍພວກເຮົາຫຼາຍໆ. ດົນໄປ ລາວອາດຈະມັກຂ້ອຍແທ້. ເດ້ ສອງຄົນນີ້ນະ ໃສ່ເສື້ອລາຍດຽວກັນອີກ ຫຼືວ່າຊິເປັນເສື້ອຄູ່? ໜ້າຮັກແທ້ເດ. ບໍ່ແມ່ນດອກ ແຄ່ບັງເອີນຊື່ໆ ທີ່ວ່າໃສ່ເສື້ອລາຍດຽວກັນມາ. ບໍ່ແມ່ນສິ່ງທີ່ເຈົ້າຄິດດອກ. ແບບນີ້ງາມບໍ່? ໂອ້ ງາມ ງາມ. ພໍດີມື້ນີ້ໄປຊື້ຢູ່ຮ້ານຊາມຈາບາລີມາ ເປັນໂປຊື້ໜຶ່ງແຖມໜຶ່ງ. ຍັງອັນໜຶ່ງ ເພິ່ນເອົາໄປໃຊ້ໄໝ? ຂໍໃຫ້. ງາມເຈົ້າ. ແນ່ ສອງຄົນນີ້ມີພິລຸດລະ. ຊື້ແວ່ນຄູ່ມາໃສ່ນຳກັນອີກ ຈັ່ງແມ່ນຄິມິໂນໂຕະເນາະ. ພໍດີລາວໄປຊື້ແວ່ນຢູ່ຮ້ານຊາມຈາບາລີເນາະ ມັນມີໂປໜຶ່ງແຖມໜຶ່ງ ລາວກໍເລີຍມາໃຫ້ຂ້ອຍຊື່ໆ. ຍັງບໍ່ຮູ້ໂຕອີກ. ດຽວຊິປ່ຽນຮູບໂປຣໄຟລ໌ໃຫ້ເປັນຮູບຄູ່ກັນກ່ອນ. ຄິນ ເອື້ອຍວ່າມື້ອື່ນທີມພວກເຮົາໃສ່ເສື້ອສີແດງນຳກັນເນາະ. ໄດ້ ໄດ້. ສອງຄົນນີ້ນະ ໃສ່ເສື້ອຄູ່ຄືກັນມາອີກແລ້ວ. ບໍ່ແມ່ນເປັນແຟນກັນແລ້ວຫວາ? ເທື່ອນີ້ຄືບໍ່ຕອບກັນຈັ່ງຊັ້ນ ວ່າບໍ່ໄດ້ເປັນຫຍັງກັນ. ຫຼືວ່າຕົກລົງເປັນແຟນນຳເຂົາລະ? ຖ້າເຮົາບອກຮັກເຂົາໄປ ເຂົາຊິມີໃຈໃຫ້ເຮົາບໍ່? ດີທີ່ເຮົາບໍ່ທັນເອົາໃຫ້ລາວເທື່ອ, ຂອງລາວຊື້ມາງາມກວ່າຂອງເຮົາອີກ. ເອີ ທິນ, ເອື້ອຍວ່າປູເປ້ລາວຕ້ອງມັກນ້ອງແຫຼະ. ຖ້ານ້ອງກະມັກລາວນະ, ນ້ອງລອງສາລະພາບກັບລາວແມ. ຜູ້ຊາຍນະແມນໆ ກ້າໆແດ່. ອໍ ບໍ່ກ້າບອກໄປນະ, ດຽວບອກໄປເຂົາເຈົ້າບໍ່ຮັກເຮົາຊິ, ດຽວຊິເບິ່ງໜ້າກັນບໍ່ຕິດ. ຊັ້ນເອື້ອຍວ່າຖ້າເບິ່ງມື້ອື່ນເດີ, ຖ້າມື້ອື່ນລາວໃສ່ເສື້ອສີແດງ ລະແມ່ນລາວຕ້ອງມີໃຈໃຫ້ນ້ອງ 100% ເລີຍເອື້ອຍວ່າ. ຊັ້ນລອງເບິ່ງເນາະ ມື້ອື່ນເນາະ.